ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ຕອນນີ້ກໍຂີ່ລົດເລາະຫາງານເດີພີ່ນ້ອງເດີ. ເອື້ອຍອ້າຍເພິ່ນພາໄປເລາະເນາະພີ່ນ້ອງ. ອົນຈະມາຕອບຄອມເມັນ FC ທີ່ເພິ່ນຄອມເມັນມາວ່າ ເພິ່ນບອກວ່າໃຫ້ກັບບ້ານ ໃຫ້ອົນນະກັບບ້ານໄປຊະເນາະ ເປັນພາລະເອື້ອຍພີ່ນ້ອງ. ຖ້າໃຈໂຕເອງນະ ຄັນຄິດນະ ອົນກໍຢາກກັບພີ່ນ້ອງ ຄິດອີກໃຈໜຶ່ງ. ແຕ່ວ່າເອື້ອຍເພິ່ນນະນະພີ່ນ້ອງ ເປັນຄົນທີ່ຜັກດັນອົນເນາະພີ່ນ້ອງເນາະ ຢາກໃຫ້ອົນນະເຂັ້ມແຂງ ຢາກໃຫ້ອົນນະຢູ່ພີ່ນ້ອງ ເດີນໜ້າມາແລ້ວບໍ່ຢາກໃຫ້ຖອຍຫຼັງ ໃຫ້ຢູ່ສາກ່ອນ. ຖ້າວຽກງານນະມັນບໍ່ໄດ້ບ່ອນໜຶ່ງກໍຕ້ອງມີບ່ອນໜຶ່ງ ເອື້ອຍເພິ່ນວ່າ ຖ້າບໍ່ມີຫຍັງກໍໃຫ້ຢູ່ກັບເອື້ອຍກ່ອນ ເພິ່ນວ່ານີ້. ວຽກນະມັນບໍ່ອຶດດອກ ໃຫ້ໃຈເຢັນໆເນາະພີ່ນ້ອງເນາະ. ບໍ່ຢາກໃຫ້ກັບ ມາຮອດແລ້ວກໍຢາກໃຫ້ສູ້ ເດີນໜ້າເນາະພີ່ນ້ອງເນາະ. ທັງເອື້ອຍມົນເອື້ອຍອົນຫັ້ນນະພີ່ນ້ອງ ສູ້ໄປນຳກັນ. ວຽກງານກະ ທີແລກກະ ອົນກະບໍ່ມີເອື້ອຍ ອົນກະບໍ່ຢາກຢູ່ ຄືອົນກະຢາກຢູ່ນຳນ້ອງ ນ້ອງກະຢາກຢູ່ກັບເອື້ອຍ. ເພາະທີ່ນີ້ນະ ມັນວຽກມັນກະບາງທີເພິ່ນກະຊິເອົາແຕ່ຜູ້ດຽວແບບຊີ້ ແລະບັດທີນີ້ນະ ຜູ້ດຽວກະຊິເຮັດຄືອົນ ຖ້າເພິ່ນເອົາຜູ້ໜຶ່ງກະຊິເຮັດ ພີ່ນ້ອງ ແຍກກັນຢູ່ພີ່ນ້ອງເດີ. ອົນນ້ອຍອົນໃຫຍ່ກະ ຖ້າວ່າມີຜູ້ໜຶ່ງເພິ່ນເອົາ ເອົາແຄ່ຄົນດຽວກະຊິຢູ່ພີ່ນ້ອງເອີຍ ແຍກກັນຢູ່ເນາະ. ອັນນີ້ມີວຽກເຮັດເນາະພີ່ນ້ອງເນາະ ສາກ່ອນ. ບ່ອນໃດມີອັນເພິ່ນເອົາສອງຄົນ ເຮົາຈຶ່ງຍ້າຍມາຢູ່ນຳກັນພີ່ນ້ອງເອີຍ. ເພາະວ່າໃຈເຢັນໆ ອົດເອົາເນາະພີ່ນ້ອງ ມັນກໍຕ້ອງມີບ່ອນໃດບ່ອນໜຶ່ງຫັ້ນແຫຼະ ທີ່ເພິ່ນເອົາພາກສອງ. ແຕ່ວ່າຕອນນີ້ກໍອ້າຍເພັດກັບເອື້ອຍມົນເພິ່ນກໍພາເລາະພີ່ນ້ອງ ຖາມມານີ້ກໍສອງບ່ອນສາມບ່ອນແລ້ວ. ມາຕອບຄອມເມັນ FC ເດີພີ່ນ້ອງເດີ. ແລ້ວກໍມີ FC ຫຼາຍຄົນກໍຢາກໃຫ້ອົນນະກັບຫຼາຍພີ່ນ້ອງ ແລ້ວກໍຢາກໃຫ້ອົນສູ້ ຢາກໃຫ້ອົນຢູ່ກໍຫຼາຍເນາະພີ່ນ້ອງເນາະ. ເຄິ່ງໜຶ່ງກໍຢາກໃຫ້ກັບເມືອຢູ່ນຳລູກນຳເຕົ້າພີ່ນ້ອງເອີຍ ອີກເຄິ່ງໜຶ່ງກໍຢາກໃຫ້ມາແລ້ວກໍຢາກໃຫ້ສູ້ເນາະພີ່ນ້ອງ. ອັນນີ້ກໍຂອບມົກຂອບໃຈ FC ໝົດສຸຜູ້ສຸຄົນພີ່ນ້ອງ. ຍັງເລາະຢູ່ພີ່ນ້ອງ. ແລ້ວກໍມີ FC ເພິ່ນຄອມເມັນມາ ເພິ່ນວ່າເປັນຫຍັງອົນນີ້ຄືບໍ່ໄປ ບໍ່ໄປອັນເຮັດງານນຳເຂົາ ສາວນຸກບ່າວແພນ ຄືບໍ່ໃຫ້ສາວນຸກບ່າວແພນຫາໃຫ້ເນາະ. FC ເພິ່ນຄອມເມັນມາ ບໍ່ໄດ້ອັນນັ້ນ ບໍ່ໄດ້ອັນ ບໍ່ແມ່ນວ່າບໍ່ໄດ້ໂທຫາ ບໍ່ໄດ້ຕິດຕໍ່ຫາເພິ່ນ ຕິດຕໍ່ພີ່ນ້ອງ ຕິດຕໍ່ຫາແລ້ວນ້ອງນຸ່ງນະ. ຄືບ່າວເມັ້ນເພິ່ນກໍເຮັດວຽກໃນສວນໝາກໄມ້ເນາະ ມັນຕ້ອງໄດ້ຂຶ້ນແບບອີ່ຫຍັງ ຂຶ້ນໄປອັນກົກໝອກກົກໄມ້ແບບນີ້ນະ. ຄືແບບອົນນີ້ອ້ວນແບບຊີ້ຫາ ເພິ່ນບໍ່ຮັບຢູ່ແລ້ວ ເພິ່ນບໍ່ເອົາຢູ່ແລ້ວເນາະພີ່ນ້ອງເນາະ. ກະຄືນາງນົກນີ້ກະ ບ່ອນເພິ່ນຢູ່ນະມັນເຕັມ ເຈົ້າບໍ່ເອົາ ມັນເຕັມເນາະພີ່ນ້ອງເນາະ. ແລ້ວກະ ກໍເລີຍອັນໂທຫາແລ້ວກໍເລີຍບໍ່ໄດ້ໄປ ກໍເລີຍບໍ່ໄດ້ໄປຫານ້ອງ ເພາະວ່າບ່ອນນ້ອງເຮັດນະ ໂທຖາມແລ້ວ ໂອ້ຍ ຄັນບ່ອນສາວນຸກບ່າວແພນຢູ່ນະ ເຂົາເອົາຄົນນະ ອົນຊິໄປຫານ້ອງຫັ້ນແຫຼະພີ່ນ້ອງເອີຍ. ແຮ່ງສະບາຍຢູ່ນຳມັນ ໃກ້ນ້ອງໃກ້ນຸ່ງຕົວເອງ ຢູ່ນຳນ້ອງນຳນຸ່ງຕົວເອງ ແລ້ວກະນ້ອງນຸ່ງກໍມີພື້ນຖານຢູ່ໃນຫັ້ນແລ້ວ ມັນແຮ່ງສະບາຍເນາະພີ່ນ້ອງເນາະ. ອົນໂທຖາມແລ້ວ ມັນບໍ່ມີງານນຳນ້ອງນະພີ່ນ້ອງເອີຍ ກໍເລີຍບໍ່ໄດ້ໄປ. ກັບເລື່ອງອັນ FC ຄອມເມັນມາເລື່ອງເວົ້າເລື່ອງບູລີອົນຈັ່ງຊັ້ນຈັ່ງຊີ້ນະພີ່ນ້ອງເນາະ. ອົນບອກວ່າຢ່າບູລີກັນພີ່ນ້ອງເອີຍ ຢ່າບູລີກັນ ໃຫ້ກຳລັງໃຈກັນຫັ້ນດີກວ່າ ຢ່າບູລີອົນຫຼາຍພີ່ນ້ອງເອີຍ. ເອົາ ໂທຫາລາວບັດນີ້ ອັນຕອນນີ້ເຕີມນ້ຳມັນຢູ່ ປຕທ ຢູ່. ອ້າວ ພີ່ນ້ອງເອີຍ ຢຸດໄປສັກ ມາເວົ້າຕໍ່ເລື່ອງບູລີນະພີ່ນ້ອງເນາະ. ການທີ່ເວົ້າຮູບຮ່າງຂອງອົນນີ້ນະພີ່ນ້ອງ ເບິ່ງສະພາບແດ່ ເບິ່ງໂຕເອງແດ່ ອົນຮູ້ພີ່ນ້ອງເອີຍ. FC ເພິ່ນຄອມເມັນມາ ດູຕົວເອງຫຼືເປົ່າ ດູຕົວເອງບ້າງໄໝ ດູສະພາບຕົວເອງບ້າງ. ອົນກະເບິ່ງແລ້ວພີ່ນ້ອງເນາະ ອົນເບິ່ງແລ້ວ ຮູ້ແລ້ວ ສະພາບຂອງຕົວເອງເປັນແບບໃດ ຮູ້ແລ້ວ ຮູ້ຢູ່ພີ່ນ້ອງ ບໍ່ແມ່ນບໍ່ຮູ້ເດີພີ່ນ້ອງເດີ. ຮູ້ວ່າສະພາບຕົວເອງເປັນແນວໃດ ຫຸ່ນຮອຍຕົວເອງເປັນແນວໃດ ເບິ່ງຕົວເອງຢູ່ ຮູ້ໝົດພີ່ນ້ອງເອີຍ ວ່າຕົວເອງອ້ວນຫະ. ແຕ່ວ່າແຄ່ອົນນະ ບໍ່ຢາກໃຫ້ FC ນະ ຢ່າບູລີອົນຫຼາຍ ຢ່າວ່າໃຫ້ອົນຫຼາຍ. ອົນຮູ້ຕົວເອງດີ ອົນຮູ້ສະພາບຂອງຕົວເອງ ອົນຮູ້ ບໍ່ແມ່ນອົນບໍ່ຮູ້ເດີພີ່ນ້ອງເດີ. ຕອນນີ້ກະ ເອື້ອຍອ້າຍກະຈັກເພິ່ນຊິພາໄປກິນຫຍັງພີ່ນ້ອງເອີຍ ຂັບລົດໄປຢູ່ ເພິ່ນຊິພາໄປກິນເຂົ້າກິນນ້ຳ ພາໄປຫຍັງ ລໍຕິດຕາມພີ່ນ້ອງເອີຍ. ມັນມີທີ່ກັບລົດຢູ່ທາງໜ້າ. ເພາະຂ້ອຍຢາກໄປກິນຮ້ານໃຫ້ມັນໄດ້ບັນຍາກາດ ທາງໄປທ່ຽວນີ້ ເຮົາບໍ່ໄດ້ອອກເຮືອນເບິດມື້ນະ ເນາະອ້ນ. ຫາກະຮອດມື້ຄືນນີ້ເຈົ້າກະໄດ້. ຕິບເຂົ້າເຮົາເອົາມາແລ້ວ. ເອົາມາ ຕິບເຂົ້າເອົາມາ. ເດີນທາງໄປນຳກັນພີ່ນ້ອງເອີຍ ໄປໃສ ໄປໃສ ໄປໃສກໍໄປດ້ວຍກັນ. ແຖວນີ້ມັນດີເນາະ ມັນບໍ່ໄດ້ໄກບ້ານເນາະ ຢາກເມຍອັນໃດກໍເມຍເນາະ. ແມ່ນລະ. ມື້ແລງນີ້ຊິໂທຫານ້ອງບອນ ມື້ແລງ ເຮົານະບໍ່ຢາກກັບລູກປານໃດ ບໍ່ຢາກ ຄັນໂທຫາດຸຫຼາຍມັນອັນນັ້ນນະ. ເອີ ມັນຄິດຮອດ ມັນຮ່ຳຮອຍ ມັນຈິດໃຈເຮົາຫັ້ນນະ ກໍເລີຍແບບໂທບາງມື້ໂທ ບາງທີກໍຄູ່ມື້ ບາງມື້ໂທເອົາ ພີ່ນ້ອງເອີຍ ຄິດຮອດລູກກໍໄດ້. ອໍໂຕ້ ບ່າວເຕ້ ເພິ່ນມີແຕ່ໂທມາດຸຢູ່ ພີ່ນ້ອງ ບ່າວເຕ້ກໍໄດ້. ແຕ່ພໍ່ແອສ່ວນມາກເພິ່ນບໍ່ໄດ້ຄ່ອຍໄດ້ໂທມາ ເພິ່ນມີແຕ່ສົ່ງຄລິບຂອງນ້ອງບອນນັ້ນແຫຼະມາໃຫ້ເບິ່ງ ພີ່ນ້ອງເອີຍ ເຮັດອັນນັ້ນເຮັດອັນນີ້ໃຫ້ກິນ. ມື້ແລງຈັ່ງຊິໂທຫາເພິ່ນ ມື້ແລງ. ເອົາ ພີ່ນ້ອງ ກະມາແວະປ້ຳເນາະ ແວະປ້ຳແລ້ວກະອາມົນກັບອ້າຍເພັດຊິພາໄປກິນເຂົ້າ. ເອື້ອຍອຸ່ນເພິ່ນກະໄດ້ວຽກເຮັດແລ້ວ ພີ່ນ້ອງເອີຍ ເລາະຫາວຽກຫາງານກັນເນາະ ເພິ່ນໄດ້ວຽກເຮັດໄດ້ງານທຳແລ້ວ ຍັງແຕ່ອຸ່ນນ້ອຍ ອຸ່ນນ້ອຍຍັງບໍ່ໄດ້ຕັດສິນໃຈ ພີ່ນ້ອງ ເພາະວ່າເພິ່ນກະຖາມເອົາ ອຸ່ນນ້ອຍກະເອົາ ພີ່ນ້ອງ ເອົາທັງສອງ. ອຸ່ນພັດລອງຊິແຍກກັນຢູ່ກັບເອື້ອຍນະ ຊິລອງແຍກກັນຢູ່ກັບອຸ່ນ ພີ່ນ້ອງ. ຄິດໄປຄິດມາອຸ່ນພັດຢາກເຂົ້າກຸງເທບແດ່ ພີ່ນ້ອງເອີຍ ໄປຢູ່ກຸງເທບ ຊິໄປຫາໝູ່. ໂທລະສັບກໍຈັກເປັນຫຍັງພີ່ນ້ອງ ມີແຕ່ຄ້າງກັບຄ້າງເນາະພີ່ນ້ອງ ຕົກໃຈໂອນກໍໄດ້. ບາງທີນະ ມື້ອື່ນໂອນລາວໄດ້ວຽກເຮັດແລ້ວ ບາງທີມື້ອື່ນໂອນວ່າຊິໄປກຸງເທບ ພີ່ນ້ອງ ເບິ່ງກ່ອນເດີພີ່ນ້ອງເດີ ເບິ່ງກ່ອນພີ່ນ້ອງເອີຍ. ເຂົ້າກຸງເທບ ໝູ່ ເພາະວ່າໝູ່ໂອນນະ ເພິ່ນວ່າງານຢູ່ກຸງເທບນະມັນຫຼາຍນະພີ່ນ້ອງເນາະ ມັນຫຼາຍ ແຕ່ວ່າຖ້າມຶງຊິມາເຮັດ ໝູ່ໂອນເວົ້ານະ ມຶງຕ້ອງຕັດສິນໃຈເຮັດ MOU ເດ້ ເພາະວ່າມຶງເຂົ້າໄປເຮັດວຽກປຶບແລ້ວ ເພາະວ່າທາງອັນນ່າ ບໍລິສັດອີ່ຫຍັງ ບໍລິສັດນ້ຳໝາກໄມ້ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ ເພິ່ນເຮັດນະເນາະ ຢູ່ແຖວອັນລາດພ້າວຫັ້ນແຫຼະ ໝູ່ໂອນນະ ເພິ່ນນະມີຜົວແລ້ວ ເພິ່ນເຊົ່າຫ້ອງຢູ່ພີ່ນ້ອງ ລະມື້ໄປນີ້ ເພິ່ນໃຫ້ໄປຢູ່ໃນຫ້ອງນັ້ນແຫຼະພີ່ນ້ອງເອີຍ ສ່ຳຊາຫາງານໄດ້ຈຶ່ງຍ້າຍອອກ ໝູ່ໂອນວ່າຊີ້ແຫຼະ. ສົມມຸດວ່າມາ 3-4 ມື້ຊິບໍ່ໄດ້ບໍ່ງານເຮັດເນາະພີ່ນ້ອງເນາະ. ເອົາ ກໍລອງເບິ່ງເດີພີ່ນ້ອງເດີ ມັນຫຼາຍພີ່ນ້ອງ FC ກໍຫາງານໃຫ້ໂອນກໍຫຼາຍເດີພີ່ນ້ອງເດີ. ງານ FC ຫາໃຫ້ກໍຫຼາຍພີ່ນ້ອງ ຢູ່ຫວ່າງຫັ້ນຫວ່າງນີ້ ເຮົາເຂົ້າໄປເບິ່ງພີ່ນ້ອງເນາະ. ລອງແຍກກັນຢູ່ເບິ່ງພີ່ນ້ອງເອີຍ ຢູ່ນຳກັນນະ ຄັນໂອນຢູ່ ໂອນກໍໄດ້ນອນນຳກັນກັບເອື້ອຍນະພີ່ນ້ອງເອີຍ ນອນນຳກັນ ແລ້ວກໍມັນຢ້ານເອື້ອຍກໍລຳຄານຫຍັງແດ່ ລອງເບິ່ງພີ່ນ້ອງເອີຍ ລອງໃຫ້ບາງ ຄັນວ່າເອື້ອຍເພິ່ນເຮັດວຽກເຮັດງານ ຄັນວ່າເອື້ອຍເພິ່ນໂອເຄຫຍັງ ໂອນກໍຊິ 2-3 ມື້ ບາງທີໂອນອາດຈະໄປເຮັດນຳເອື້ອຍ ບາງທີໂອນກໍຈະເຂົ້າໄປກຸງເທບເດີພີ່ນ້ອງເດີ ຍັງບໍ່ຮູ້ຈັກເນາະພີ່ນ້ອງເນາະ. ເບິ່ງກ່ອນພີ່ນ້ອງ ວ່າຊັ້ນກໍຢູ່ກັບອາມົນນີ້ໄປກ່ອນ ກັບໄອ້ເພັດໄປກ່ອນ ສ່ຳຊາໄດ້ວຽກໄດ້ງານເດີພີ່ນ້ອງເດີ. ຢູ່ເຊເວັ່ນ ພີ່ນ້ອງ ຮ້ອນ ຮ້ອນ ຍ່າງໃສ່ໝູພີ່ນ້ອງ. ພາມາອາມົນ ໄອ້ເພັດເດີພີ່ນ້ອງເດີ ພານ້ອງໜຸ່ງມາກິນພີ່ນ້ອງ ກະໄກເຕີບຢູ່ໄດ໋ນີ້ນະ ຢູ່ນະຄອນພີ່ນ້ອງ ນະຄອນພະນົມ ຢາກ ເພິ່ນວ່າໄກກະພາມາພີ່ນ້ອງ ອາມົນເພິ່ນວ່າ ຢູ່ທາດ ຢູ່ທາດ ຢູ່ທາດບໍ ຢູ່ທາດ ແຊບພີ່ນ້ອງ. ກໍກິນຈົນວ່າຊິໝົດຊິອີ່ມແລ້ວລະ. ເຂົ້າໄປເບິ່ງຄລິບອ້າຍເພັດເດີພີ່ນ້ອງເດີ ສາວລາວບ່າວອີສານ ຄລິບກິນ. ລົດມາແຂກແລ້ວເນາະ ຍ່າງໄຂ່ອ່ອນພີ່ນ້ອງເອີຍ ອັນນີ້ສຸກໆແລ້ວເນາະ. ເອົາບໍ່ ການຕັ້ງກ້ອງໃໝ່ ທາງຈະດົນແລ້ວນະ ຍັງ ທາງຈະດົນແລ້ວ ລຸງມັນໄດ້ໂອນ ເອີ ໄອ້ເຄີຍຫາກໍເອົາຂາກ້ອງໃຫ້ພີ່ນ້ອງເອີຍ ເອົາມືຈັບຢູ່ ທາງຈະດົນແລ້ວ ລຸງກໍຈະເອົາຕົ້ມ ແລ້ວ ທາງໄປຕົ້ມອັນນີ້ກໍ ຊ້ອນອັນນີ້ອີກ ເຂົາລວກແລ້ວນະ ເຂົ້າຕົ້ມ ຕົ້ມກ່ອນເນາະ ແມ່ນ ລວກ ເຜັດຢາລະ ອີ່ມແລ້ວບໍ່? ຮະ? ອີ່ມແລ້ວບໍ່? ອີ່ມແລ້ວເດ້. ແຊບ ໝູມາກິນໝູ. ມັນຕ່ຳໆເນາະ ບາດເນາະ. ມັນກໍເລີຍຈະຄິດ ໜຶ່ງ ສອງ ສາມ ສາມຄິວ. ຂະໜົມທີ່ຮູ້ຈັກມັນຍັງມາພີ່. ອັນນີ້ມັນເດັດແທ້. ເພິ່ນມາການ ມາການມັນດີ ມາການມັນຫິວນັ້ນນະ. ເຈົ້າເຫັນບໍ່ ທາງຫັ້ນເຮົາລ້ຽວເຂົ້າເມືອໜອງເປນນະ. ແຊບເນາະ. ມັນຢູ່ກັນ ຢ່າງວ່າບ່ອນນັ້ນ ເຂົາຫຍັງ ບໍ່ເລ່ນກາງນະ ວ່າໜ້າຂະໜາດ ເຈົ້າເຫັນບໍ່ ມັນປ້າຍເຮົາລ້ຽວເຂົ້າໜອງເປນນະ. ໄປແລ້ວພີ່ນ້ອງ ຄລິບນີ້ພໍກັນຄລິບໜ້າເນາະ.